ພິທີເຊັນບົດບັນທຶກຄວາມເຂົ້າໃຈກ່ຽວກັບໂຄງການພັດທະນາຊົນນະບົດແບບປະສົມປະສານຢູ່ສາມເມືອງຂອງແຂວງອຸດົມໄຊ ລະຫວ່າງພະແນກກະສິກຳ ແລະ ປ່າໄມ້ແຂວງ ແລະ ອົງການຮ່ວມມືກັບປະເທດລາວ. ພິທີໄດ້ຈັດຂຶ້ນທີ່ສູນສາທິດ ແລະ ບໍລິການເຕັກນິກຮ່ວມມືລາວ-ຈີນ ແຂວງອຸດົມໄຊ ໂດຍການເຂົ້າຮ່ວມ ແລະ ລົງນາມຂອງທ່ານ ພິມມະເສນ ຄູນສີລິວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງອຸດົມໄຊ, ທ່ານນາງ ມະນີວອນ ວໍລະຈັກ ອຳນວຍການອົງການຮ່ວມມືກັບປະເທດລາວ ຫຼື CCL ໂດຍມີຊ່ຽວຊານປະຈຳໂຄງການ, ຕາງໜ້າກະຊວງກະສິກຳ ແລະ ປ່າໄມ້, ຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ເຈົ້າເມືອງ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້, ພ້ອມດ້ວຍວິຊາການຈາກສາມເມືອງຄື ເມືອງໄຊ, ເມືອງຫຼ້າ ແລະ ເມືອງແບງ ເຂົ້າຮ່ວມເປັນສັກຂີພະຍານ. ໂຄງການພັດທະນາຊົນນະບົດແບບປະສົມປະສານ ແມ່ນໂຄງການໜຶ່ງທີ່ໄດ້ຮັບການຮ່ວມມືກັນລະຫວ່າງກະຊວງກະສິກຳ ແລະ ປ່າໄມ້ ກໍຄືພະແນກກະສິກຳ ແລະ ປ່າໄມ້ແຂວງອຸດົມໄຊ ແລະ ອົງການຮ່ວມມືກັບປະເທດລາວ ໂດຍມີຈຸດປະສົງສ້າງສິ່ງອຳນວຍຄວາມສະດວກໃຫ້ແກ່ການພັດທະນາແບບຍືນຍົງ, ທັງເປັນການແລກປ່ຽນບົດຮຽນຮ່ວມກັບຫຼາຍພາກສ່ວນ ແລະ ຊຸມຊົນ ເພື່ອແກ້ໄຂບັນຫາກ່ຽວກັບການພັດທະນາທາງດ້ານເສດຖະກິດ ແລະ ສິ່ງແວດລ້ອມຂອງຊຸມຊົນ. ເຊິ່ງໂຄງການດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ 50 ບ້ານຂອງສາມເມືອງຄື ເມືອງໄຊ 13 ບ້ານ, ເມືອງຫຼ້າ 24 ບ້ານ ແລະ ເມືອງແບງ 13 ບ້ານ, ລວມທຶນພັດທະນາທັງໝົດ 500,000 ກວ່າຢູໂຣ ຫຼື ປະມານ 12 ຕື້ 989 ລ້ານກວ່າກີບ, ໂດຍໄດ້ຮັບການສະໜັບສະໜູນທາງດ້ານການເງິນ ຈາກອົງການເຂົ້າຈີ່ເພື່ອປະຊາກອນໂລກ, ອົງການຝຣັ່ງເພື່ອການພັດທະນາ. ໜ້າວຽກຫຼັກໃນການຈັດຕັ້ງປະຕິບັດໂຄງການປະກອບມີ ອອກແບບເຄື່ອງມື ແລະ ວິທີການແບບມີສ່ວນຮ່ວມ ທີ່ເປັນນະວັດຕະກຳໃໝ່ໃນການວາງແຜນພັດທະນາທາງດ້ານການຜະລິດ ແລະ ເສດຖະກິດສັງຄົມ, ປົກປັກຮັກສານິເວດກະສິກຳ ແລະ ຊີວະນານາພັນ, ປັບປຸງສຸຂະອະນາໄມຂອງຊຸມຊົນ, ປົກປັກຮັກສາສິ່ງແວດລ້ອມ, ສ້າງຄວາມສາມາດທາງດ້ານວິທີການ ແລະ ເຕັກນິກ ໃຫ້ພາກສ່ວນກ່ຽວຂ້ອງໃນທ້ອງຖິ່ນ. ໂຄງການພັດທະນາຊົນນະບົດແບບປະສົມປະສານ ຈະເລີ່ມຕົ້ນຈັດຕັ້ງປະຕິບັດນັບຕັ້ງແຕ່ມື້ລົງນາມບົດບັນທຶກຄວາມເຂົ້າໃຈເປັນຕົ້ນໄປ ແລະ ຈະສິ້ນສຸດໃນວັນທີ 31 ທັນວາ ປີ 2027.